ສະບາຍດີທຸກຄົນ, ມື້ນີ້ເຮົາຊິມາເລົ່າເລື່ອງການໄປສຳພາດວີຊາອາເມລິກາອີກແລ້ວ, ແຕ່ວ່າມື້ນີ້ເຮົາຂໍໃສ່ຟິລເຕີເນາະ ເພາະວ່າຢາກງາມ. ຄືເຮົາໄປສຳພາດວີຊາອາເມລິກາມາວັນທີ 1 ເດືອນ 2 ເຊິ່ງຄັ້ງນີ້ແມ່ນເປັນຄັ້ງທີສາມຂອງເຮົາແລ້ວ ທີ່ວ່າເຮົາໄປສຳພາດວີຊາອາເມລິກາ. ເຊິ່ງເທື່ອນີ້ເຮົາໄປກໍບໍ່ໄດ້ໄປຄົນດຽວເນາະ, ໄປກັບນ້ອງໆທີ່ວ່າເປັນສິນລະປິນເກົ້າຄົນ ເພາະວ່າພວກເຮົາຊິໄປຄອນເສີດຢູ່ຄາລິຟໍເນຍ ສະບາຍດີເຟສ ເຮົາກໍເລີຍໄປຂໍວີຊາເນາະ. ເຊິ່ງເຮົາຄົນດຽວທີ່ໄປຂໍເປັນວີຊາ B1 B2 ແລະ ນ້ອງໆຫັ້ນແມ່ນວີຊາ P3 ເນາະ. ບາດນີ້ແຕ່ລະຄົນມັນຊິແຍກສຳພາດເທື່ອລະຄົນເນາະ, ແຕ່ວ່າຢູ່ໃນບລັອກນຳກັນນັ້ນແຫຼະ. ເຊິ່ງເຮົານີ້ແມ່ນສຳພາດ ເລືອກສຳພາດເປັນພາສາອັງກິດ ແລ້ວເພິ່ນ ປົກກະຕິເຂົາເຈົ້າກໍຊິຖາມເນາະວ່າໄປເຮັດຫຍັງ ໄປຢູ່ໃສ ໃຜຈ່າຍໃຫ້ຫຍັງນະ. ແຕ່ວ່າຂອງພວກເຮົານີ້ ເພິ່ນຮູ້ຢູ່ແລ້ວວ່າເປົ້າໝາຍຊັດເຈນວ່າພວກເຮົາຊິໄປຄອນເສີດ, ເພິ່ນກໍເລີຍຖາມກ່ຽວກັບງານຄອນເສີດວ່າ ພວກເຈົ້າຊິໄປມື້ໃດ ຊິກັບມື້ໃດຊີ້ນະ. ກໍຕອບໄປເນາະວ່າຊິໄປວັນທີ 10 ເດືອນ 3 ຊິກັບວັນທີ 30 ເດືອນ 3. ແລ້ວນ້ອງໆເປັນນັກຮ້ອງແມ່ນບໍ່? ເຂົາເຈົ້າໄປສະແດງ, ແຕ່ວ່າເຮົານີ້ບໍ່ແມ່ນນັກຮ້ອງ ເຮົາບໍ່ໄດ້ນັກສະແດງເນາະ, ກໍເລີຍຖາມເນາະວ່າ ເຮົານີ້ນະຊິໄປຂຶ້ນຄອນເສີດຄືເຂົາເຈົ້າບໍ່? ຊິໄປໂຊບໍ່? ເຮົາກໍວ່າ no ແບບເຮົາພາເຂົາເຈົ້າໄປຊື່ ແລ້ວລາວກໍເລີຍຖາມວ່າ are you a leader? ເຮົາກໍແບບ yes kind of ແບບເຮົາເປັນຄົນທີ່ວ່າພານ້ອງໆໄປ ແລ້ວກໍພານ້ອງໆກັບມາ, ເຮົາກໍຕອບແບບຊີ້ເນາະ. ຈາກຂໍ້ມູນຢູ່ໃນຟອມຂອງເຮົາເນາະ ລາວກໍເຫັນຂໍ້ມູນການໄປທ່ຽວອາເມລິກາ, ລາວກໍຖາມ ລາວກໍເວົ້າເນາະວ່າ oh you have been to America twice. ເຮົາກໍຕອບ yes. And you studied at UW? Yes. ເຮົາກໍວ່າ UW ແມ່ນ University of Washington. Yes ເຮົາຕອບ I studied there only one semester in 2017. ກໍຖາມວ່າແຫຼະ ໄປອາເມລິກາສອງເທື່ອແລ້ວເນາະ ແລ້ວກໍເຈົ້າຮຽນຢູ່ມະຫາໄລວໍຊິງຕັນ ແລ້ວກໍຕອບ ໂດຍ ແມ່ນແລ້ວ ເຮົາຮຽນຢູ່ຫັ້ນມີແຕ່ເທີມດຽວເທົ່ານັ້ນ ປີ 2017. ແລ້ວບັດນີ້ເພິ່ນເຫັນຢູ່ໃນຟອມຂອງເຮົາເນາະ ວ່າເຮົານີ້ເປັນຄົນມັກທ່ຽວ ລາວກໍເລີຍເວົ້າວ່າ oh you travel a lot. ເຮົາກໍເລີຍເວົ້າວ່າ yeah I love traveling and ກໍເລີຍແບບມີໂອກາດໄດ້ເວົ້າຫັ້ນນະວ່າ ນີ້ນະ ຂ້ອຍນະເປັນຄົນມັກທ່ຽວຫຼາຍ, ຂ້ອຍຫວັງວ່າຂ້ອຍຢາກໄດ້ວີຊາແລ້ວລະ ເຂົ້າຫຼາຍເທື່ອຄືກັນກັບພວກຕ່າງປະເທດນີ້ນະ ຄືແບບໄທອີ່ຫຍັງຈັ່ງຊີ້ນະ. ເຮົາວ່າ yeah because I love to travel and I wish I could get that multiple entry visa so I can plan my trip easier. Like I heard some people from Thailand they got like 10 years. ບາດນັ້ນລາວກໍເວົ້າວ່າ ໂອ້ ມັນກ່ຽວກັບການເມືອງເນາະ, ສຳລັບຄົນລາວນີ້ມັນກໍຍາກໆຢູ່. ຂະໜາດຄົນອາເມລິກາມາລາວກໍຍັງໃຊ້ວີຊາຢູ່ຫັ້ນນະ, ລາວກໍວ່າຈັ່ງຊີ້ເນາະ. ແຕ່ວ່າລາວວ່າ if you want we can give you for 6 month multiple entries but you have to pay the additional visa fee 40 ໂດລາເນາະ ລາວບອກ. ເຮົາກໍເລີຍວ່າ ໂອ້ ໄດ້ແທ້ບໍ່? ກໍເລີຍຖາມລາວເນາະ really? ກໍບອກວ່າ can I get that? ລາວກໍບອກວ່າ yes. ແລ້ວເຮົາກໍບອກວ່າ please ເຮົາຊິຈ່າຍເນາະ. ເຮົາກໍບອກວ່າ ໂອເຄ ຊັ້ນຂ້ອຍຢາກໄດ້ເດີ ຂ້ອຍຊິເອົາເຂົ້າອອກຫຼາຍເທື່ອ ຈ່າຍເພີ່ມ 40 ໂດລາ. ລາວວ່າ ໂຕນີ້ໄດ້ແຕ່ 6 ເດືອນເດີ ຄັນສົມມຸດຂ້ອຍໃຫ້ເຈົ້າເທື່ອນີ້ ເຈົ້າສາມາດໃຊ້ໄດ້ໄປຮອດທ້າຍເດືອນ 7 ເຈົ້າຕ້ອງເຂົ້າອີກກ່ອນໝົດກຳນົດ. ເຮົາກໍເລີຍວ່າ ໂອເຄ ບໍ່ມີບັນຫາ. ແລ້ວລາວວ່າ ຕອນນີ້ຫັ້ນນະ ພວກເຮົາພະຍາຍາມເຮັດໃຫ້ມັນງ່າຍຂຶ້ນ ລາວເວົ້າເນາະ ວ່າສຳລັບຄົນລາວ ເຂົາເຈົ້າກຳລັງຊິປ່ຽນອັນເງື່ອນໄຂໃໝ່ ຄືຖ້າຜູ້ໃດທີ່ວ່າໄດ້ວີຊາພາຍໃນ 4 ປີຜ່ານມານີ້ ແລ້ວໄປຂໍວີຊາອີກ ເຂົາເຈົ້າຊິບໍ່ໃຫ້ສຳພາດແລ້ວ ເຂົາເຈົ້າຊິໃຫ້ອອກວີຊາເລີຍ. ອັນນີ້ນີ້ແມ່ນລາວເວົ້າເອງເນາະ ຂ້ອຍບໍ່ໄດ້ຂີ້ຕຸເອົາເນາະ ລາວເວົ້າໃຫ້ຂ້ອຍຟັງ. ແຕ່ວ່າລາວວ່າກົດໂຕນີ້ນະ ຊິກຳລັງປັບປຸງໃໝ່ ປ່ຽນໃໝ່ ປີນີ້ ຊັມເມີນີ້. ລາວວ່າ ວັນນັ້ນລາວຫັ້ນນະ ເອົານາມບັດໃຫ້ເຮົາ ຍື່ນນາມບັດໃຫ້ ລາວກໍບອກວ່າ ນີ້ເດີ ຖ້າວ່າເຈົ້າຈະຍື່ນວີຊາອີກເທື່ອໜ້າຫັ້ນ ໃຫ້ເຈົ້າສົ່ງອີເມວມາຖາມໂຕນີ້. ເຮົາຖາມວ່າ when exactly that you will start? ລາວກໍບອກວ່າ this year in summer hopefully ລາວບອກຊີ້ເນາະ. ລາວກໍຫວັງເຊັ່ນນັ້ນເນາະ ເຮົາກໍຫວັງເຊັ່ນນັ້ນຄືກັນເນາະທຸກຄົນ. ຖ້າສົມມຸດວ່າເຂົາເຈົ້າປ່ຽນກົດໂຕນີ້ແລ້ວເນາະ ຄົນທີ່ວ່າເຄີຍໄດ້ວີຊາ 4 ປີໃຫ້ຫຼັງຫັ້ນ ເຂົາເຈົ້າເອີ້ນເນາະ ແລ້ວສາມາດຍື່ນຟອມ ແລ້ວກະເຂົາເຈົ້າໜ້າຈະກວດເອກະສານ ແລ້ວຜ່ານ ກໍໜ້າຈະອອກໃຫ້ເລີຍ ບໍ່ຕ້ອງສຳພາດອີກແລ້ວ. ມັນກໍຊິງ່າຍຂຶ້ນເດ້ ສຳລັບຄົນທີ່ວ່າມັກໄປທ່ຽວເນາະ ແລ້ວກະເຂົາເຈົ້າກໍຊິເຮັດໃຫ້ງ່າຍຂຶ້ນຫັ້ນນະ ຈຶ່ງຂ້ອຍບໍ່ໄດ້ຖ້າດົນເນາະ. ແລ້ວອັນອື່ນນະ ເຂົາເຈົ້າກໍບໍ່ໄດ້ຖາມຫຍັງອີກ. ອໍ ຈື່ໄດ້ ລາວຍັງຖາມກ່ຽວກັບວຽກຂອງເຮົາເນາະ ລາວກໍອ່ານຢູ່ໃນປະຫວັດເນາະ ກໍເຫັນວ່າເຮົາເຮັດວຽກຢູ່ກັບບໍລິສັດທີ່ວ່າເຮັດຢູ່ນີ້ນະ ຫຼາຍປີແລ້ວ. ລາວກໍວ່າ oh you work here for long time. ເຮົາກໍວ່າ yes almost 10 years and ແລ້ວເຮົາຢ້ານລາວຊິເວົ້າວ່າ ເຈົ້າມີວຽກຢູ່ ເປັນຫຍັງເຈົ້າຄືໄປທ່ຽວໄດ້ຫັ້ນນະ ກໍເລີຍຕອບວ່າ Oh, I already asked for the permission to take holiday to go to America. ລາວກໍບອກວ່າ No worry about that ແບບບໍ່ຕ້ອງເປັນຫ່ວງ ອັນນັ້ນບໍ່ໄດ້ຖາມໂຕນັ້ນຫັ້ນນະ. ເຮົາກໍເລີຍວ່າ ຢາກຮູ້ຊື່ໆວ່າເປັນຫຍັງເຈົ້າຄືເຮັດດົນ ລາວກໍວ່າ ເຮົາກໍເລີຍບອກ Oh, they give me freedom, like I can manage my time, like I can travel whenever I like. Yeah, that's pretty much freedom and I love it. So I work for them long time. ກໍເລີຍບອກ ແບບວ່າເຂົາເຈົ້າໃຫ້ອິດສະຫຼະຂ້ອຍໃນການເຮັດວຽກຫັ້ນນະ ຄືຂ້ອຍຢາກໄປທ່ຽວ ຂ້ອຍຂໍອະນຸຍາດໄປທ່ຽວ ເຂົາເຈົ້າກໍໃຫ້ຂ້ອຍໄປ ຂ້ອຍກໍເລີຍຢູ່ນຳເຂົາເຈົ້າມາດົນຫັ້ນນະ ລາວກໍເລີຍໂອເຄ. ລາວຖາມຕື່ມເນາະ ກ່ຽວກັບທ່ອງທ່ຽວ ລາວວ່າ Where is your favorite place so far on your travel? ເຮົາກໍເລີຍຕອບວ່າ Yes, I love Slovenia. ລາວກໍວ່າ Okay, that's also my bucket list. ອັນນັ້ນກໍເປັນບ່ອນທີ່ວ່າຂ້ອຍຢາກໄປ ລາວກໍວ່າ ເຮົາກໍເລີຍວ່າ ໂອ້ ຊັ້ນເຈົ້າໄປເດີ ຢ່າລືມໄປເບິ່ງ Lake Bled ຢູ່ສະໂລເວເນຍ ປະເທດທີ່ວ່າຢູ່ໃກ້ກັບອອສເຕຣຍ ຕິດກັບອີຕາລີນະ ສວຍ. ສ່ວນຫຼາຍແມ່ນເຮົາລົມກັນແບບນີ້ແຫຼະ ແບບມັນຄ້າຍໆກັບວ່າບໍ່ແມ່ນການສຳພາດ ແຕ່ວ່າເປັນການລົມກັນ ແລ້ວເຮົາກໍໄດ້ຖາມລາວນຳ ລະລາວກໍໄດ້ຕອບນຳເຮົາ ລະເທື່ອນີ້ເຮົາຮູ້ສຶກວ່າເຂົາເຈົ້າໃຈດີ ແບບຕອບ ແລ້ວກໍໃຫ້ຂໍ້ມູນເພີ່ມເຕີມກ່ຽວກັບເຊັ່ນການເຮັດວີຊາທີ່ວ່າຈະປ່ຽນກົດໃໝ່ ລາວກໍຍັງໃຫ້ຂໍ້ມູນເຮົາເນາະ ແລ້ວກໍເອົານຳບັດໃຫ້ອີກຫັ້ນນະ. ລາວກໍຫວັງວ່າຕໍ່ໄປມັນຊິງ່າຍຂຶ້ນສຳລັບຄົນລາວ ໃຫ້ມັນງ່າຍຂຶ້ນຫັ້ນເນາະ. ນ້ອງໆທີ່ວ່ານັກຮ້ອງເກົ້າຄົນ ເຂົາເຈົ້າໄປສຳພາດເນາະ ເຂົາເຈົ້າໄປວີຊາສິນລະປິນແມ່ນບໍ່? ເຂົາເຈົ້າກໍບໍ່ໄດ້ຖາມອີ່ຫຍັງຫຼາຍ ເຂົາເຈົ້າກໍມີແຕ່ຖາມກ່ຽວກັບອາຊີບເຂົາເຈົ້າຫັ້ນແຫຼະວ່າ ເຈົ້າເລີ່ມເປັນນັກຮ້ອງຕັ້ງແຕ່ປີໃດ? ແລ້ວເຈົ້າເຮັດອີ່ຫຍັງແດ່ ອີ່ຫຍັງນີ້ນະ. ແລ້ວກໍຖາມນັດດາບອກວ່າ ຢາກໄປເຮັດຫຍັງຢູ່ອາເມລິກາ? ນັດດາກໍຕອບວ່າ ຈະໄປເບິ່ງຮອລລີວູດ ເຂົາເຈົ້າກໍຫົວຂວັນເນາະ. ກໍປະມານນັ້ນແຫຼະທີ່ວ່າເຂົາເຈົ້າຖາມເນາະ. ແລ້ວຫຼາຍຄົນກໍເວລາເຫັນເຮົາແຊເລື່ອງໄປສຳພາດນີ້ນະ ກໍມາເວົ້ານະວ່າເຮົາຂີ້ຕົວະນູ້ນນັ້ນນີ້. ເຮົາເລົ່າຈາກປະສົບການເຮົາເອງ. ເຈົ້າອາດຊິບໍ່ໄດ້ຖືກຖາມ ຫຼືວ່າຊິບໍ່ໄດ້ລົມແບບທີ່ວ່າເຂົາເຈົ້າລົມກັບເຮົາ ເພາະວ່າແຕ່ລະຄົນມັນບໍ່ຄືກັນເນາະ. ແຕ່ວ່າສ່ວນຫຼາຍແລ້ວເຂົາເຈົ້າຊິຖາມຄ້າຍໆກັນ ບໍ່ໄດ້ຖາມຕ່າງກັນຫຼາຍ. ສ່ວນຫຼາຍເຂົາເຈົ້າຢາກຮູ້ກ່ຽວກັບຕົວຂອງຜູ້ຖືກສຳພາດນັ້ນນະ ເຂົາເຈົ້າຖາມແບບນັ້ນຊື່ໆ. ແລະອັນອື່ນອີກລະ ມັນກໍແລ້ວແຕ່ວ່າເຈົ້າສາມາດລົມນຳເຂົາເຈົ້າແບບໃດແດ່ຫັ້ນນະ ໃຫ້ເຂົາເຈົ້າຮູ້ວ່າເຈົ້າໄປທ່ຽວ ເຈົ້າໄປເຮັດຫຍັງ ແລ້ວເຈົ້າກັບບ້ານ ແລ້ວກໍບໍ່ຄ່ອຍມີບັນຫາ. ສ່ວນຫຼາຍຄົນທີ່ວ່າມີບັນຫາ ແມ່ນອາດຈະເປັນຍ້ອນເງື່ອນໄຂຂອງເຂົາເຈົ້າທີ່ວ່າບໍ່ຜ່ານເງື່ອນໄຂທີ່ເຂົາເຈົ້າອະນຸຍາດໃຫ້ໄປບໍ ເຮົາກໍບໍ່ຮູ້ ທີ່ວ່າເງື່ອນໄຂທີ່ວ່າໄປແລ້ວຕ້ອງກັບບ້ານຫັ້ນນະ ບາງຄົນອາດຊິເຮັດໃຫ້ເຂົາເຈົ້າໜ້າສົງໄສ. ອັນນີ້ເຮົາກໍບໍ່ແນ່ໃຈ ເຮົາບໍ່ຮູ້ຄວາມຄິດຂອງເຂົາເຈົ້າ ແຕ່ວ່າເທົ່າທີ່ເຮົາຟັງການເພິ່ນເຄີຍອອກມາອະທິບາຍໃນໄລຟ໌ສົດຂອງເພຈສະຖານທູດເນາະ ເພິ່ນມີແຕ່ເວົ້າວ່າ ເພິ່ນສຳພາດເພື່ອຢາກຮູ້ຕົວບຸກຄົນນັ້ນ ແລ້ວຢາກຮູ້ວ່າຕົວບຸກຄົນນັ້ນເວົ້າແທ້ ຫຼືວ່າເວົ້າຕົວະເນາະ. ຖ້າວ່າເຂົາເຈົ້າຮູ້ວ່າເວົ້າຕົວະນິດໜຶ່ງ ເຂົາເຈົ້າກໍຮູ້ແລ້ວວ່າເປັນຫຍັງເລື່ອງນ້ອຍໆຕົວະ ແລ້ວເປັນຫຍັງຈຶ່ງຕົວະເຂົາເຈົ້າຫັ້ນນະ. ເຂົາເຈົ້າກໍອາດຈະຄິດໄປວ່າ ອາດຈະເຮັດໃຫ້ເຂົາເຈົ້າໄປຕົວະເລື່ອງອື່ນບໍ ອີ່ຫຍັງ ກໍເລີຍແບບວ່າ ຖ້າຕົວະແລ້ວມັນໜ້າສົງໄສຫັ້ນນະ ກໍບໍ່ໃຫ້ຜ່ານ ກໍມີຫຼາຍເນາະ. ອັນນີ້ແມ່ນຕົວເພິ່ນອະທິບາຍ. ດັ່ງນັ້ນທຸກຄົນຕ້ອງເວົ້າຄວາມຈິງທຸກຢ່າງ ອະທິບາຍ ເວົ້າຕາມຄວາມຈິງ ບໍ່ຕົວະ ແລ້ວກໍຈະບໍ່ມີບັນຫາ ແລ້ວກໍໄດ້ເນາະ. ຄືພວກເຮົາຊິໄປຄາລິຟໍເນຍ ໄປຄອນເສີດສະບາຍດີເຟສ ພວກເຮົາຊິເດີນທາງວັນທີ 10 ເດືອນ 3 ບິນຈາກວັດໄຕເນາະ ຊິໄປສະໜາມບິນປະມານ 12 ໂມງຕອນສວຍ. ແຟນຄລັບນ້ອງໆ ໃຜຢາກໄປສົ່ງກະໄປເດີ ມີໂສພະນາ ບິກໃຫຍ່ ທີເຈມ ແລ້ວກະມີກູດ ນັດດາວ ທິນລຳພອນ ສາມີໂອພີ ໄອລາ ເອັມດີ ເນາະ ນ້ອງໆ ພວກນັ້ນແຫຼະ ໄປເຈີກັນ.